ສະບາຍດີທຸກຄົນ, ມື້ນີ້ຂ້າພະເຈົ້າຈະມາສອນ Excel ເນາະ ກ່ຽວກັບການຈັດຄວາມກວ້າງຂອງຖັນໃນ Excel ເນາະ ແບບອັດຕະໂນມັດ. ຍົກຕົວຢ່າງວ່າເຮົາພິມຂໍ້ຄວາມຢູ່ໃນເຊວເນາະ ເຊິ່ງວ່າຖັນນີ້ຄວາມກວ້າງຂອງມັນບໍ່ພຽງພໍ ເຊິ່ງວ່າເຮົາຈະຈັດໃຫ້ມັນອັດຕະໂນມັດເນາະ. ເຮົາຈະຄລິກຂວາໄປທີ່ Sheet ເນາະ ແລ້ວໄປທີ່ View Code ແລ້ວໄປເລືອກ General ເນາະ ເລືອກ Worksheet ເນາະ ແລ້ວເຮົາຂຽນຄຳສັ່ງ Cell ແລ້ວກໍຈ້ຳ Mesh ເນາະ Entire Column ແລ້ວກໍຈ້ຳ Mesh ເນາະ ແລ້ວກໍ Auto Fit ແລ້ວກໍປິດ ປິດ ແບບນີ້ຈະໄດ້ລະນະ ມັນຈະແບ່ງໃຫ້ເຮົາ ຫຼືວ່າກຳນົດຄວາມກວ້າງແບບອັດຕະໂນມັດເນາະ ມັນຈະກຳນົດອັດຕະໂນມັດ.